ຕອນຍາມແລງໆ ເພິ່ນກໍພາກັນໜຶ້ງເຂົ້າ ໂອ້ ທາງນັ້ນກໍປັດກວາດຂີ້ເຫຍື້ອເນາະ ທາງນັ້ນກໍໄດ້. ເບິດເຂົາວ່າ ຕາຍເບິດບໍ່ ບໍ່ໄດ້ຂາຍຈັກໂຕວ່າບໍ່. ຂະໜາດຢູ່ໃນປ່າໃນດົງນີ້ກໍຍັງບໍ່ຢູ່ເນາະ. ໂດຍ. ຄືວ່ານັ້ນມັນມີໂຕເປັນແລ້ວມັນກໍຕິດກັນບາງເທື່ອ. ເຂົາວ່າ ປາດໂຕ ໄກ່ເດ້ ບັກຫຼາຍໆໂຕໜຶ່ງ ເຂົາວ່າ ຈົນເຕັມເບິດເລີຍ ອັນນີ້ຫັ້ນນີ້ຮະ. ຕອນແລງນີ້ມັນມາຈົນຫຍາບໆເລີຍ. ຂອບໃຈເດີ ບ່າວແສນ ທີ່ຊື້ຂອງກິນມາໃຫ້ນ້ອງ. ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວນປາດຖະໜາ ສາທຸ. ໂດຍ ຂອບໃຈທາງນ້ອງໆເພິ່ນ ພີ່ນ້ອງເອີຍເນາະ ອວຍພອນໃຫ້. ອ້າວ ພີ່ນ້ອງເອີຍເນາະ ພົບພໍ້ກັນອີກຕອນຄ່ຳໆແລງໆ ພີ່ນ້ອງເອີຍ ຍັງບໍ່ທັນໄດ້ເດີນທາງກັບເນາະ. ພໍດີອັນພໍ່ນ້ອງອອນ ພີ່ນ້ອງເອີຍເນາະ ພໍ່ນ້ອງອອນ ນ້ອງສອນ ເພິ່ນມາແຕ່ຫາປາເມື່ອກີ້ນີ້ ພີ່ນ້ອງເອີຍເນາະ. ໂອ້ໂຫ ຍຸງຫຼາຍດີຫຼໍ ຂະໜາດເດ້ ໄດ້ຫຼາຍຕຸ່ມເລີຍເດ້ ບໍ່ໃຈກໍໄດ້. ເຈົ້າ ພີ່ນ້ອງເອີຍເນາະ ອັນນີ້ເພິ່ນມາແຕ່ຫາປາ. ໃຊ່ລະ ມຶງນະ ໝານຢູ່ບໍ່? ໄດ້ພໍປີ້ງ. ໂອ້ຍ ໄດ້ປານ້ອຍເນາະ. ໂດຍ ພໍໄດ້ສູ່ລູກກິນ ພໍໄດ້ສູ່ລູກສູ່ເຕົ້າກິນຕອນແລງເນາະ. ໂອ້ ເບິ່ງພໍກິນ ຍຸງຫຼາຍພີ່ນ້ອງ ວ່າປົກກະຕິນີ້ ແບບວ່າຄ່ຳມາແລ້ວກໍໄດ້ພາກັນແບບວ່າກິນເຂົ້າກິນນ້ຳແຕ່ອັນຫົວແລງ ແລ້ວກໍນອນ ເຂົ້ານອນໂລດໄດ໋ເນາະ ເຂົ້າມຸ້ງໂລດໄດ໋ ຈັ່ງຢູ່ຈັ່ງໄດ້ນີ້ແຫຼະເນາະ. ຄັນຄືວ່າແບບ ອັນເຮົາຄ່ຳມານີ້ພາກັນນັ່ງຫຼິ້ນນັ່ງຫຍັງຢູ່ນອກນີ້ບໍ່ໄດ້ດອກພີ່ນ້ອງເອີຍ ອາການແບບຊີ້ ມັນຍຸງຫຼາຍ ຍຸງມັນຕອມພັກພັກຢູ່ພີ່ນ້ອງ ສັບປົກເອົາປົກເອົາເນາະ. ໂອ້ ທາງນ້ອງໆເພິ່ນຊິພາກັນຕຽມໜຶ້ງເຂົ້າ ຊິໜຶ້ງຢູ່ນີ້ບໍ່ບັດນີ້ລະ? ຍຸງຈັ່ງບໍ່ຫຼາຍແດ່ເນາະ. ເປັນໃດຄືໄດ້ໄປນອນຢູ່ໝ່ອງນັ້ນນະ ຢູ່ນີ້ ຄືບໍ່ນອນຢູ່ນີ້ເຈົ້ານະ? ມັນຝົນຕົກແລ້ວມັນຮົ່ວ. ມັນຮົ່ວບໍ່? ໂດຍ ມັນເນື້ອທີ່ມັນບໍ່ພໍກັນ. ກໍເລີຍ ກໍເລີຍປູກນອນໄວ້ນີ້ນະ ກໍເລີຍຂະຫຍັບໄປອີກ. ໂດຍ ໂອ້ຍ ກໍເລີຍໃຫ້ລູກກັນວ່ານອນກັບແມ່. ແມ່ນ. ໂອ້ ມັນຮົ່ວຕິ? ມັນຮົ່ວ ມັນສັງກະສີມັນຂາດ. ສັງກະສີເກົ່າ. ແລ້ວກໍມັນບໍ່ກວ້າງເນື້ອທີ່ມັນບໍ່ພໍ ກໍເລີຍປຸກໄປນອນຕ່າງຫາກອີກເນາະ. ໂດຍ ນີ້ພີ່ນ້ອງເອີຍ ທາງນ້ອງອອນບໍ່ ຄືນ້ອງສອນນີ້ແຫຼະ ບໍ່ແຊນກໍບໍ່ຢາກຈຳຊື່ເພິ່ນປານໃດເນາະ. ຕອນຍາມແລງໆ ເພິ່ນກໍພາກັນໜຶ້ງເຂົ້າ ໂອ້ ທາງນັ້ນກໍປັດກວາດຂີ້ເຫຍື້ອເນາະ ທາງນັ້ນກໍໄດ້. ບໍ່ດີຍັງບໍ່ທັນໄດ້ເຂົ້າມາມື້ນີ້ເນາະ. ໂດຍ ປົກກະຕິກໍຄ່ຳບໍ່ເພິ່ນເຂົ້າມາ? ມືດພຸ້ນແຫຼະເນາະ. ປະມານ 5 6 ໂມງ ເຂົ້າມານີ້. ມື້ນີ້ກໍຈັກວ່າເພິ່ນຊິເຂົ້າມາຊ່ວງຄ່ຳໆ ບໍ່ຈັກພີ່ນ້ອງເອີຍ. ບໍ່ໄດ້ໄປ ຫົວໜ້າເພິ່ນໂທມາ. ອໍ ບໍ່ໄດ້ໄປວຽກ ບໍ່ໄດ້ໄປວຽກມື້ນີ້ເນາະ. ໂດຍ ຫົວໜ້າເພິ່ນໂທມາວ່າບໍ່ມາກໍຢ່າມັນນັ້ນແລ້ວ. ໂອ້ ໄປຈຳເປັນແລ້ວເພິ່ນວ່າ. ໄປເຮັດວຽກຫຍັງເກາະພໍ່ແຕ່ລະມື້? ໄປທຸບຄານເຂົາວານນີ້. ໂອ້ ທຸບຄານເຮືອນ. ທຸບເລັກນ້ອຍຊອຍເລັກນ້ອຍ. ບໍ່ໄດ້ກໍທາງພໍ່ນ້ອງອອນເພິ່ນກໍມີວຽກເຮັດຢູ່ພີ່ນ້ອງ ແຕ່ລະມື້ ຄັນວ່າເພິ່ນບອກວ່າມີວຽກໄປ ເຮົາກໍໄປເນາະ. ບໍ່ໄປກໍຢ່າມື້ນີ້ເພິ່ນວ່າ. ມີເງິນ 150,000 ມື້ວານນີ້. ບໍ່ໄດ້ກໍມີຫຍັງເຮັດກໍເຮັດໄປເນາະ. ຢູ່ໄປເພິ່ນກໍຊິໄດ້ພີ່ນ້ອງ ຄັນບໍ່ເຮັດກໍຈັກຊິ ຄືວ່າບໍ່ທັນກິນ. ແມ່ນໆ ມັນກໍຕ້ອງເຮັດຄືເວົ້າຫັ້ນແຫຼະ ບໍ່ເຮັດບັດ ບໍ່ເຮັດກໍບໍ່ໄດ້. ກໍຍັງດີແຕ່ວ່າເຮົາ ຍັງດີແຕ່ວ່າເຮົາມີວຽກເຮັດແດ່ເນາະ. ເຮົາມີວຽກເຮັດ ເປັນບາງຊ່ວງນະເນາະ. ເຮັດເຮັດ. ແມ່ກໍໄປນຳ ມື້ນັ້ນກໍໄປເອົາທໍ່ລົງ. ທໍ່ລົງຫ້ອງນ້ຳ. ສອງທໍ່ ສາມທໍ່ນີ້. ອໍ. ໄກແຕ່ບໍ່ເຮົາໄປ? ພຸ້ນແຫຼະ ຢູ່ບຶງວະພຸ້ນແຫຼະລູກ. ທາງເຂົ້າບຶງວະ. ໂອ້ຍ ຍຸງມາຫຼາຍແທ້. ຫຼາຍຍຸງ. ໂອ້ໂທ້ ນ້ຳກໍເອົາໄກບໍ່? ໄປເອົານ້ຳສ້າງພີ່ນ້ອງເອີຍ. ແບກເອົາເລີຍບໍ່ນະ? ບໍ່ໄດ້ເອົາ. ນຶກວ່າແບກເອົາເລີຍ ແບກ. ເອົາລົດເພິ່ນຫັ້ນແຫຼະລູກເອີຍມາ ລົດແມ່ຫັ້ນນີ້ເດ້. ຮະ? ລົດອີ່ຫ້າງ ໂລນີ້ບໍ່? ແມ່ນ. ມັນບໍ່ໄດ້ລູກ ມັນເພແລ້ວ ແລ້ວເລີຍເອົາລົດເພິ່ນມາ. ເອົາລົດໃຜມານະ? ລົດຫົວໜ້າບ່ອນເຮັດວຽກຫັ້ນເດ້. ແບບວ່າເພິ່ນພໍໄດ້ໃຫ້ເຮົາຂີ່ໄປເຮັດງານຊີ້ບໍ່? ໂດຍ. ກໍດີແລ້ວເພິ່ນກໍເນາະ ໃຈດີເພິ່ນກໍເນາະ. ແລ້ວແຕ່ເພິ່ນໃຫ້. ເວົ້າເອົາກໍບໍ່ໄດ້ລູກເອີຍ ເພາະວ່າຂີ່ລົດເພິ່ນມາເດ້. ພໍໄດ້ທ່ຽວໄປວຽກເນາະ. ແມ່ນແຫຼະ. ອັນນີ້ລົດແມ່ ອັນນີ້ມັນຂີ່ບໍ່ໄດ້ເດ້ ມັນເພແລ້ວ ລົດເກົ່າ. ເປັນລົດຮ້າງເດ້ເນາະ. ໂດຍ ລົດ. ໂອ້ ນີ້ເດ້ ເພິ່ນໜຶ້ງເຂົ້າຍາມມື້ແລງເນາະ. ເພິ່ນວ່າມັນໄປບໍ່ໄດ້ແລ້ວ ເອົາລົດອ້າຍເມືອ ເພິ່ນວ່າ. ບໍ່ໄດ້ຂີ່ໄປວຽກ ເພາະວ່າເວລາເພິ່ນ ເອົາ ໄກ່ ໄກ່ ໂອ້ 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 ໂອ້. ຕ້ອງໄປບອກໝູ່ຕຸ້ຍ ອັນຫຍັງເກາະ ຊື່ຕຸ້ຍ ອັນຫຍັງ ຊື່ຫຍັງ ຊື່ຕຸ້ຍບໍ່ ໝາເຈົ້ານະ? ມາເວົ້າໄດ້ແບບນີ້. ໂຢ ມັນໄກ່ ໄກ່ອັນນ່າມາກິນ. ປຸກກີ້ບໍ່? ຊື່ປຸກກີ້ບໍ່? ນຸ້ຍ ນຸ້ຍ ອະ ອະ ນຸ້ຍ ຊື່ນຸ້ຍເນາະ. ໂອ້ຍ ຈຳຊື່ບໍ່ໄດ້. ນີ້ ບອກໄດ້ຢູ່ບໍ່? ບໍ່ທັນແລ້ວ ບໍ່ທັນໃຈແລ້ວ. ໄປ ໄປຫາຫົວເຂົ້າໄວ້ ຫາຫົວເຂົ້າບໍ່? ຫາຫົວເຂົ້າ ແລ້ວເພິ່ນຍັງບອກທາງຄວາມເນາະ ແບບວ່າເຮົາບໍ່ໄດ້ຫຼັງຖ່ານນີ້ເນາະ ຢູ່ໃນປ່າ. ເອົາພື້ນມາຫຼັງອັນນີ້ເລີຍ. ສອບໜຶ່ງກໍເຕີບໜຶ່ງຢູ່ເດ້ເນາະ. ສອບໜຶ່ງ 50. ອໍ ໂອ້ ສອບໜຶ່ງ 50 ພັນພຸ້ນ. ສ່ຳຄ່າແຮງເຮົາ ສອບໜຶ່ງສ່ຳຄ່າແຮງເຮົາເບິດມື້ເນາະ. ສ່ຳຄ່າແຮງຢູ່ເບິດມື້ພີ່ນ້ອງເອີຍ. ແຕ່ສອບຍືດນ້ອຍໆຫັ້ນກໍຍັງ 35 35 ສອບຍືດນັ້ນນະ ສອບຍືດນ້ອຍໆ. ມັນບໍ່ໄດ້ຊ່ຳນີ້ນະ. ແນ່ ໃຜບໍ່ຕິດຊ່ຳນ້ອງອອນບາດນີ້ ເຮັດໄດ້ບາດນີ້. ເອົາຢາງເດ້ ມີບໍ່ຢາງໃສ່ ຢາງໃສ່ລົດນັ້ນແຫຼະ ຢາງໃສ່ລົດມານັ້ນກໍໄດ້. ຍຸງກິນຂະໜາດເລີຍພີ່ນ້ອງເອີຍເນາະ. ໂອ້ ທາງນ້ອງເພິ່ນກໍປັດກວາດ ຈັ່ງພໍຈັ່ງແປນຄັກຫຼອກອັນນີ້ເນາະ. ເອົາໃຫ້ເພິ່ນຈຸໄຟສຸມໄຟກ່ອນ. ໂອ້ ຈັ່ງພໍວ່າເຂົ້າມາແຕ່ລະມື້ແຕ່ລະເທື່ອ ໂອ້ຍ ແປນຄັກປານຫຍັງ. ອັນນີ້ຍັງສະ ຂັງຍັງສະໄວ້ອັນນີ້ນະ ຮະແມ່? ເພິ່ນບໍ່ໄດ້ຍິນແຫຼະພີ່ນ້ອງ. ຂັງແບ້ບໍ່ ລ້ຽງແບ້ນຳບໍ່ນີ້ນະ? ໂດຍ. ອໍ ລ້ຽງງົວຮັບຈ້າງບໍ່? ຄືນເພິ່ນ. ເພິ່ນກະຍັງໃຫ້ລ້ຽງອີກໄດ໋ ມັນຍາກເດ້ ເພິ່ນກະບໍ່ມີໃຜເບິ່ງໃຫ້. ຈັ່ງວ່າຟັງເບິ່ງຊະກ່ອນ. ມັນຍາກ ຍາກຄືນີ້ແຫຼະແມ່ ໄປຫັ້ນໄປນີ້ຢູ່ເນາະ. ແມ່ນ. ລ້ຽງເອົາລູກມັນ. ລ້ຽງ ນີ້ນະ ເຮືອນນີ້ຂ້າງໆນີ້ເດ້ ເອົາລະ ເອົາຫຍັງວະ? ໂອເຄ ໂອ້ ໜ້າຄຸກຂີ້ດິນໂທດ. ສາວຫຍັງເດ້ບາດນີ້ເນາະ. ຂອງອັນລຸງເຊີມຫັ້ນເດ້ນ້ອຍ ແມ່ສາວຕາໂລບໍ? ສາວໂລ. ສາວໂລ ມາພີ້. ມັນບໍ່ມີໃຜເບິ່ງ ເພິ່ນວ່າຊິໃຫ້ລ້ຽງ ເພິ່ນວ່າປັນເອົາລູກມັນ. ເຮັດນ້ອງອອນ ນ້ອງສອນ ແມ່ນບໍ່? ຮະ? ສົມມຸດວ່າຄັນລ້ຽງນີ້ ພໍລ້ຽງຢູ່ບໍ່ລູກເອີຍ? ເພາະວ່າເພິ່ນວ່າ 3 ປີແລ້ວໄດ້ລູກ ລ້ຽງແລ້ວປັນເອົາ ເພິ່ນວ່າ. ບາດນີ້ເພິ່ນ ແບບວ່າເພິ່ນໃຫ້ເຮົາຈັກໂຕບາດນີ້? ສົມມຸດວ່າມັນໄດ້ຫັ້ນ ສົມມຸດວ່າມັນໄດ້ ສົມມຸດວ່າປີນີ້ ປີໜ້າ ສົມມຸດວ່າມັນໄດ້ແຫຼະ ເຮົາເອົາ ແລ້ວປີໜ້າປີຮືກໍເຂົາອີກ ແບບວ່າໄດ້ສອງໂຕກໍປັນກັນຄົນລະໂຕນະ ວ່າຊັ້ນຊະ. ອໍ ຄັນວ່າເຮົາລ້ຽງໄດ້ສອງໂຕກໍປັນກັນຄົນລະໂຕ. ໂດຍ. ແມ່ມັນຫັ້ນສົ່ງຄືນເພິ່ນ ເອົາແຕ່ລູກມັນ. ລາວຫັ້ນຍາກ ລາວໄປການເດ້. ເພິ່ນກໍໄປວຽກເພິ່ນເນາະ. ແມ່ນ ລາວກໍໄປວຽກ ລາວກໍບໍ່ໄດ້ຢູ່. ແຕ່ເຈົ້າວ່າ ກັບໃຜກໍໄດ້ ແລະແມ່ຈັກຊິເຮັດແນວໃດ ເຈົ້າວ່າ. ຫຍັງບາດນີ້? ຄັນວ່າເພິ່ນໃຫ້ລ້ຽງ ເດັກນ້ອຍເຂົາລົ້ມ. ຮະ? ອັນນັ້ນກໍ ເດັກນ້ອຍເຂົາລົ້ມ. ຄັນເພິ່ນໃຫ້ລ້ຽງກໍພໍລ້ຽງຢູ່ລູກເອີຍ. ຢາງອັນນີ້ບໍ່? ຢາງບໍ່ນີ້? ໂອ້ຍ ຢາງເນາະ. ແນ່ ນ້ອງອອນ ບາດນີ້ເຮັດຈັ່ງໃດບາດນີ້ເຈົ້າ? ໄຟບໍ່ຕິດບາດນີ້ ໄຟບໍ່ຕິດບາດນີ້ ເຮັດຈັ່ງໃດເຈົ້າບາດນີ້? ໂອ້ຍ ລົງ ເຊີ ເຊີ. ພໍໄດ້ບໍ່? ເຮັດຫຍັງຫັ້ນນະ? ໝາກມ່ວງຫຼິ້ນ. ເຮັດໄດ້ບໍ່? ແຕ່ວ່າເວົ້າກັບພໍ່ອັນນີ້ຫັ້ນ ເພິ່ນໃຫ້ລ້ຽງກໍລ້ຽງ ເພິ່ນວ່າ ພໍມີໄດ້ເຮັດໄປ ພໍໄດ້ເນາະ. ແມ່ນ ຍາມແກ້ໄຂ ເພາະວ່າເວລາເຮົາອັນ ລ້ຽງ ເພາະວ່າມັນອອກແມ່ແຜ່ລູກ ບາງເທື່ອ ພີ່ມາຈູດຢູ່ໃກ້ໆ ພີ້ແມ່. ໂອ້ຍ ລົມອອກ. ມັນຕ້ອງຄາງອັນ ຄາງນ້ອຍໆລະ ຄາງນ້ອຍໆ. ໂອ້ຍ ຢ່າຄົບຂ້ອຍ ເອົາເຂົ້າໄປຕິ. ລ້ຽງເພື່ອລູກນີ້ແຫຼະ. ແມ່ນແຫຼະ. ລູກສະໝ້ອຍພັດເຂົາໃຫຍ່ມາ ພັດບໍ່ມີ ພັດພໍໄດ້ແກ້ໄຂ ແລ້ວ. ແມ່ນແຫຼະ. ນີ້ແຫຼະເນາະ ຢູ່ໃນ ເອີຍ ມັນຊິຢາດໃສ່ມືລະ. ມັນຊິຢາດໃສ່ມື ຢູ່ໃນກາງປ່າກາງດົງເພິ່ນກໍໄດ້ເນາະ. ເຄີຍໄດ້ໄປໃສຢູ່ບໍ່ນີ້ແມ່? ເຄີຍໄດ້ພາເພິ່ນໄປຫຼິ້ນຫັ້ນຫຼິ້ນນີ້ຢູ່ບໍ່? ໄປຢູ່ລູກເອີຍ ຄັນມີກໍໄປຢູ່ ຄັນບໍ່ມີກໍບໍ່ໄດ້ໄປແຫຼະ. ແບບຄັນຊິເວົ້າກໍເປັນປີເປັນເດືອນນະ ບາງເທື່ອກໍບໍ່ໄດ້ສູ່ໄປນະ. ບໍ່ມີເດ້. ຢູ່ຫັ້ນແຫຼະ. ຢູ່ໄປເນາະ. ໂດຍ. ໂອ້ຍ ເຮັດໝາກປຸ້ງບໍ່ນະ? ຄືນີ້ຫັ້ນມັນບໍ່ແມ່ນ ທົນເອົາແຫຼະເນາະ ສະໄໝ ແມ່ຄິດວ່າຄັນມີດິນໂຕເອງນີ້ ແມ່ຄິດວ່າຄັນເປັນຂອງໂຕເອງນີ້ ແມ່ຄິດວ່າ ຫາເງິນໄດ້ແຫຼະ ຊື້ຕານາງແຫຼະ ແມ່ອ້ອມແຫຼະ ລ້ຽງເປັດລ້ຽງໄກ່ ພໍໄດ້ແກ້ໄຂ. ແມ່ນແຫຼະເນາະ ບໍ່ແລ້ວກໍຢູ່ ແມ່ຄິດແນວນີ້ ເພາະວ່າຢູ່ເຂດໃກ້ນີ້ຄັບ ມັນຢູ່ໃກ້ໃນເມືອງໄງເນາະ. ໂດຍ. ໃນເມືອງເຮົາກໍຄ້າຂາຍນັ້ນນີ້ກໍຄືຊິໂອເຄຢູ່ໄດ໋ ພີ່ນ້ອງ. ໂດຍ. ມັນກໍຕອບໂຈດເຮົາຢູ່ ເພາະວ່າເຂດນີ້ມັນກໍເປັນໃນເມືອງ ເຮົາກໍໄປໝ່ອງສົ່ງໝ່ອງຫຍັງຊີ້ເນາະ. ແມ່ນ. ກໍພໍໄດ້ໃຊ້ຈ່າຍເງິນນັ້ນແຫຼະ ພໍໄດ້ແກ້ໄຂ. ລ້ຽງໄກ່ລ້ຽງເປັດກະ ອັນນີ້ໃນມັນບໍ່ແມ່ນດິນຂອງເຮົາ. ເຮົາຊິໄປເຮັດແບບນັ້ນອີ່ຫຼີກໍບໍ່ໄດ້ເນາະ. ແມ່ນ. ສົມມຸດວ່າເຮົາລ້ຽງຫຼາຍນີ້ ບາງເທື່ອເພິ່ນວ່າວ່ານີ້ເດີນີ້ ເຮົາກໍເສຍດາຍແຫຼະ. ແມ່ນ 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 ແມ່ນ. ຊິເຮົາໄປປະມຽນຢູ່ໃສ ມັນບໍ່ແມ່ນຂອງເຮົາເອງເດ້ ມັນຍາກໃນນີ້ແຫຼະ. ຄັນວ່າເຮົາມີດິນມີດອນນະ ເຮົາກໍຈັ່ງຄ່ອຍ ໂດຍ ເຮັດໄປເລື້ອຍໆເນາະ ເຮັດ ຄັນມີຂອງໂຕເອງຫັ້ນ ແມ່ຈຸດແຕ່ຢາກລ້ຽງນະ ເປັດໄກ່. ເອົາ ກະຕິດຕາມລຸ້ນເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ກະທາງທີມງານແຕ່ລະຄູ່ແຕ່ລະຄົນກະກຳລັງເຂົ້າມາພີ່ນ້ອງເອີຍເນາະ ຊ່ອຍ ກຳລັງແບບວ່າເຂົ້າມາຊ່ອຍກັນຫຼາຍຄູ່ຫຼາຍຄົນເນາະ ເພື່ອວ່າມາຖ່າຍຄລິບຫັ້ນແຫຼະ ໃຫ້ຫຼາຍທ່ານໄດ້ເບິ່ງໄດ້ຊົມ. ເຂົາມາເຂົາກໍຖາມຢູ່ ເຂົາວ່າລ້ຽງບໍ່ເປັດນະ ຄັນລ້ຽງແລ້ວຊິເອົາມາໃຫ້ ເຂົາເວົ້າ. ເຂົາກໍສົງສານຢູ່. ເຂົາວ່າລ້ຽງພໍໄດ້ແກ້ໄຂ ເຂົາວ່າເຈັບເປັນພໍໄດ້ຊື້ໝາກພິກໄປແດກແປ້ງນົວ. ວ່າລະວ່າລ້ຽງ ມັນບໍ່ແມ່ນດິນເຮົາ ແມ່ນລູກ ລ້ຽງຫຼາຍເຮົາກໍບໍ່ກ້າເນາະ. ແມ່ນ ເຂົາວ່ານີ້ເດີ ອັນນີ້ ເສຍດາຍແຫຼະ ຫຸບຫອບ ຫຸບຫອບ ແຕ່ກີ້ນີ້ຫັ້ນໄກ່ນີ້ຫັ້ນ ອັນນີ້ມັນຕາຍໄດ໋ລູກເອີຍ. ເອີ ນີ້ໄດ໋. ແມ່ນ ແຕ່ກີ້ຫັ້ນບັກຫຼາຍໆນີ້ຫັ້ນ ຊ່ວງນັ້ນຄັນນີ້ຈຸເຈົ້າມາຫັ້ນນີ້ ຈຸເຈົ້າສະອອນ ແມ່ໜຶ່ງຫັ້ນ 18 19 ໂຕ ແມ່ໜຶ່ງຫັ້ນ ແມ່ໜຶ່ງຫັ້ນນະ. ແມ່ນ. ນີ້ແຫຼະ ບ້ານນີ້ແມ່ບໍ່ໄດ້ຄົວ ແມ່ບໍ່ໄດ້ຮັກສາໄດ້ ບັກເຂົາເຈົ້າມາຖິ້ມໄກ່ຕາຍເດ້ລູກ. ມັນຕິດກັນບັດນີ້ເນາະ. ແມ່ນ ແມ່ນເດ້ ມັນຕິດກັນເດ້. ແຕ່ວ່າເຫຼືອຊ້ຳ ແຕ່ວ່າເຫັນບໍ່ ມັນເຂົ້າໄວຄືຫຍັງນີ້ໄດ໋ນີ້ນະ. ແຕ່ວ່າໝູ່ຮູ້ຈັກກັນ ນ້ອງນຸ່ງຫັ້ນແຫຼະ ເມື່ອວານນີ້ເຂົາມາຫຼິ້ນນີ້ເນຍ ເຂົາວ່າ ປ້າ ໄກ່ຫວ່າງຫັ້ນບັກຫຼາຍໆໜຶ່ງໄປໃສເບິດ ເຂົາວ່າ ຕາຍເບິດບໍ່ ບໍ່ໄດ້ຂາຍຈັກໂຕວ່າບໍ່. ຂະໜາດຢູ່ໃນປ່າດົງນີ້ກໍຍັງບໍ່ຢູ່ເນາະ. ໂດຍ. ຄືວ່ານັ້ນມັນມີໂຕເປັນແລ້ວມັນກໍຕິດກັນບາງເທື່ອ. ເຂົາວ່າ ປ້າ ໂຕໄກ່ເດ້ ບັກຫຼາຍໆໂຕໜຶ່ງ ເຂົາວ່າ ຈົນເຕັມເບິດເລີຍ ອັນນີ້ຫັ້ນນີ້ຫະ. ຕອນແລງ ຫຍາບໆເລີຍເນາະ ມັນມາຈົນຫຍາບໆເລີຍ. ເອົາຫຍັງ ເອົາຫຍັງຈະເກືອມັນນະ? ແມ່ເອົາຮຳ. ໂອ້ ເອົາຮຳ ບາງເທື່ອກໍເຂົ້າແຫ້ງ ສົມມຸດວ່າເຂົ້າແຫ້ງກໍເຂົາເອົາມາໃຫ້ ກໍແມ່ກໍແຊ່ ແຊ່ແລ້ວກໍຫວ່ານໃຫ້ເພິ່ນກິນ ບັດນີ້ ແຊ່ໃສ່ໝໍ້ ແລ້ວກໍແມ່ກໍຖອກໃສ່ກະໂຕກ ໃສ່ກະຊາມ ແລ້ວກໍໃຫ້ມັນກິນລູກເອີຍ. ບາງເທື່ອສົມມຸດວ່າບໍ່ມີຮຳນະ ຮຳແບບເຮົາຊື້ ສົມມຸດວ່າ 20 ພັນບໍ່ ຫຼື 30 ແມ່ກໍໄປຕັດບອນມາຕົ້ມໄດ໋ ຕົ້ມກັບອັນນັ້ນ ແລ້ວປະມ້ຽນໃຫ້ມັນເຢັນ ແລ້ວກໍກ້ອຍກັບຮຳຫັ້ນ ແລ້ວກໍເທໃສ່ ມັນກໍກິນ. ແຕ່ວ່າບັດນີ້ຫັ້ນ ໂອ້ຍ ໄກ່ຕາຍຊ່ວງຝົນນີ້ໂອ້ຍ. ຊ່ວງໜ້າຝົນຕົກໜັກເນາະ. ແມ່ນ ຊ່ວງ ມັນບໍ່ມີແນວກິນ ຄືວ່າແລ້ວມັນບວມ ເຂົາໄປຖິ້ມບັດນີ້ຫັ້ນໄກ່ ກັບຍຸງກັບຫຍັງຊີ້ກໍກິນໄດ໋. ແມ່ນ. ເອີ ຍຸງຫຼາຍຊີ້ມັນກໍ ແລ້ວມັນກໍຕາຍ. ແຕ່ວ່າເຫຼືອເທົ່ານີ້ຫັ້ນເດ້ ແມ່ຕົວນີ້ກໍຫາໄຂ່. ແທ້ແທ້ໆ ແມ່ລ້ຽງໄກ່ຫັ້ນ ເຂົາຈົນເວົ້າວ່າ ປ້າ ໄກ່ເດ້ ແລ້ວຈະບໍ່ມີບັດນີ້ເນາະ. ອັນນັ້ນຈະວ່າຄັນມັນດິນຕົວເອງນີ້ ແມ່ຄິດວ່າ ເອີ ຫາເງິນໄດ້ສີ່ຊາຫ້າແສນ ແລ້ວແມ່ວ່າຊື້ຕານາງ ຂ້ອຍສ້າງ ຂ້ອຍຊື້ ເຮົາອ້ອມໄວ້ເນາະ. ແມ່ນ ແລ້ວກໍອ້ອມ. ແມ່ນແຫຼະ ຖືວ່າເປັນຄວາມຄິດທີ່ດີຢູ່ ພີ່ນ້ອງເອີຍເນາະ. ໂດຍ ເຮົາຢາກເຮັດຢາກສ້າງຢາກຫາ ຢາກລ້ຽງລູກ ຄືໝູ່ກັບແມ່ກໍຢາກໄດ້ເດ້. ຄັນສົມມຸດວ່າລ້ຽງພັດຢ້ານມັນໄປດູດຂອງເຂົາ ແມ່ລະຄິດຖືຕຶງຖືຕຶງ. ເຮົາກໍຕ້ອງໄດ້ ແມ່ນ ອ້ອມເດ້ ເຮົາຕ້ອງໄດ້ຜູກໄວ້ເດ້. ຄັນລ້ຽງນີ້ເຮົາກໍໄດ້ເຮັດຄອກ ເຮັດຄອກມັນຕ່າງຫາກເນາະ. ໂດຍ. ຕ້ອງໄດ້ເຮັດຄອກມັນຕ່າງຫາກ ຈັ່ງຢູ່ໄດ້. ລ້ຽງໄດ້ລູກເອີຍ ລ້ຽງເປັດລ້ຽງໄກ່ ຫວ່າງຫັ້ນນີ້ ຫວ່າງຫັ້ນນີ້ມັນຍັງບໍ່ທັນໄດ້ຕາຍຫັ້ນເດ້ ນ້ອງນຸ່ງຫັ້ນເດ້ ແຖວບ້ານຈັດສັນນະ. ເທື່ອເຂົາກໍມາແຫຼະ ຊ່ຳນີ້ເຂົາວ່າມາແລ້ວກໍຈັບໄກ່ໃຫ້ແດ່ເດີເອື້ອຍ ສອງໂຕ ເຂົາກໍໃຫ້ໂຕລະ 50 ພັນ. ຊ່ຳນີ້ຈັກພັນ ຊ່ຳນີ້ ຊ່ຳນີ້ຫະ. ໂດຍ ໄດ້ຢູ່ປະມານ 50-60. ໂອ້ ເນາະ ຖືວ່າເປັນລາຄາຢູ່ເດ້ຊັ້ນເນາະ. ໂດຍ. ເອີ ມັນຫາກມັນບັດມັນຍອມຕອນເຮົາລ້ຽງນີ້ແຫຼະເນາະ ແມ່ນເນາະ. ແມ່ນ. ເອີ ແຕ່ວ່າຍັງຄືລູກໂຕນີ້ຫັ້ນ ເບິ່ງແດ່ຫັ້ນ ໄກ່ 18 ໂຕ ເຫຼືອສອງໂຕນີ້ ເຫຼືອມັນ ແຕ່ເປົ້າຫຼາຍມັນເປື້ອນ. ດື້ຫຼາຍເນາະ ດື້ຫຼາຍ ດື້ຫຼາຍ. ແຕ່ເປົ້າຫຼາຍມັນເປື້ອນນະ ມັນເປື້ອນນະ ຈັກແມ່ນທໍ່ຫຍັງ ຈະມາເປົ່າບໍ່ຊະ? ເອີ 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 ເຈົ້າຕ້ອງຂາງ ເຈົ້າຕ້ອງຂາງຂ້າງມັນນະ ຈັ່ງເປົ່າບັດນີ້ ຂາງ ຂາງ ຂາງຂ້າງມັນນັ້ນ. ພໍ ພໍບັດນີ້ ເອີ ດຽວໆ ຢ່າເພິ່ງບີບໄດ໋. ເອີ ຢ່າເພິ່ງ ຢ່າເພິ່ງບັດນີ້ ຢຸດກ່ອນ ຢຸດກ່ອນ. ເບິ່ງວ່າຊິບອກວິທີ ຄັນວ່າຢາກໃຫ້ມັນເປັນໝາກປຸ້ງນະ ຍັງຢາກເຮັດໝາກປຸ້ງຢູ່ເນາະ. ເພາະວ່ານີ້ຂາງຂ້າງມັນບັດນີ້ ຂາງໜ້ອຍໜຶ່ງ ເອີ ຂາງຂ້າງມັນນີ້ ເອົາຂ້າງມັນໄປຊິ ແມ່ນແບບນີ້ນະ. ພໍໄດ້ມີໜ້າບ້ານ ພໍໄດ້ລ້ຽງເປັດລ້ຽງໄກ່ກໍເອົາ. ແມ່ນແຫຼະ ຄັນວ່າມີດິນມີດອນ ເພິ່ນ ຜູ້ໃຫຍ່ເພິ່ນຊື້ໃຫ້ເນາະ. ໂຕເອງ ຄັນເປັນຂອງໂຕເອງນີ້ ແມ່ນີ້ມີແຮງໂລດ. ໂດຍ ເພາະວ່າແມ່ ແລ້ວກໍລຸ້ນໄປຫັ້ນແຫຼະ ເທື່ອມີຜູ້ຊ່ອຍ ເປົ່າບັດນີ້ ເປົ່າ ປຸ້ຍ. ແມ່ຄິດແນວນີ້ ເດ້ ໄລ່ເດ້ ເປົ່າອີກເທື່ອ ເອົາ ອັນນີ້ ສົມມຸດວ່າເຮົາທຸກກະຢ່າມັນ ເປັນຂອງຕົວເອງ ບໍ່ມີເງິນກະ ລູກບໍ່ມີແນວກິນ ເຮົາກະຂາກິນ. ແມ່ນແລ້ວ ຄັນເຮົາລ້ຽງໄວ້ອະເນາະ ແກ່ໃຫ້ລູກໃຫ້ເຕົ້າ ແມ່ນ ໄດ້ສູ່ລູກສູ່ເຕົ້າຫັ້ນແຫຼະເນາະ ຄັນເຮົາ ອັນ ລ້ຽງໄວ້ຫຼາຍມັນໜັກ ເປັນເອງມັນລອກ ອີ່ຫຍັງກໍໄດ້ ພໍໄດ້ແກ້ໄຂແຫຼະ ພີ່ນ້ອງ ຫາບໍ່ທ່ວງບໍ່ທັນເນາະ. ຄັນລ້ຽງເປັດລ້ຽງໄກ່ກໍພໍໄດ້ແກ້ ກໍມີຢູ່ ຄົນມາຖາມມາຊື້ກໍພໍໄດ້ຂາຍ ໂຕໜຶ່ງ 50 ໂຕຜູ້ຫັ້ນໂຕໃຫຍ່ ແລະໂຕລະ 150,000 ພຸ້ນໃດ໋ລູກເອີຍ. ໂຕໃຫຍ່ນີ້ ຊຳພູໂຕນີ້ນີ້ ໂຕຊຳພູ 150,000 ພຸ້ນໃດ໋ເນາະ. ໂດຍ ແຕ່ເຮັດແນວໃດມັນຕາຍເບິດ ຍັງເຫຼືອຊ່ຳນີ້ ໃຫ້ມາວານ ມັນເຫຼືອບໍ່ຫຼາຍເນາະ. ນ້ອງນຸ່ງມາ ກໍຖາມມັນວ່າໃຊ້ໄກ່ ເບິດເລີຍເດ້ວ່າ. ຕະກີ້ເພິ່ນມາໄປເຫັນຫຼາຍເນາະ. ໂດຍ ເພິ່ນມາແລ້ວເພິ່ນກໍຊື້ເອົາໂຕ 50,000 ຈັບໃຫ້ແດ່ເດີ ເພິ່ນວ່າຢາກຂ້າກິນ ເພິ່ນວ່າຢາກເອົາໄປຕົ້ມກິນ ໄກ່ລາດເດ້ລູກ. ເພິ່ນມາຊື້ນະ. ແມ່ນ ແລະຢູ່ເທິງຫັ້ນກໍແມ່ຄ້າເຂົາ ເຂົາກໍຖາມຢູ່ໃດ໋ ໄກ່ຫັ້ນຍັງຢູ່ບໍ່ ວ່າບໍ່ມີ ເບິດແລ້ວວ່າ. ປາດໂທ້ ເຈົ້າຄືບໍ່ໄປຂາຍ ຫວ່າງຫັ້ນບອກໄປຂາຍແລ້ວລູກ ຊ່ຳນີ້ໜຶ່ງມັນຊິໄດ້ລາຄາເທົ່າໃດນີ້? ມັນນ້ອຍຫຼາຍເນາະ. ແມ່ນ ຍັງນ້ອຍ ມັນນ້ອຍກໍມັນຍັງບໍ່ທັນໄດ້ພໍນະ. ແມ່ນ ພໍຂາຍເດ້. ເພາະວ່າແມ່ຢາກຂາຍແບບໂຕ 50 40 60 ຫັ້ນນະ ພໍໄດ້ໃຫ້ລູກໄປໂຮງຮຽນ ພໍໄດ້ແກ້ໄຂ. ແມ່ນ ແມ່ນ. ອັນນີ້ແລ້ວແລ້ວນີ້ ຮອດແລ້ວບໍ່ບາດນີ້? ພໍໄດ້ນັ້ນຢູ່ ພໍໄດ້ແກ້ແລ້ວ ຄ່ອຍເຮັດໄປ ຄ່ອຍພັດທະນາໄປແລ້ວເນາະແມ່ເນາະ. ໂດຍ. ໄປຊະ ບັດນີ້ມັນຄືເວົ້າຍາກແທ້ແມ່ນີ້ ຍຸງຄືກິນເບິດແທ້ນີ້ບໍ່? ຍຸງຫຼາຍດີ. ຊິໄດ້ກັບປ່າແລ້ວເດ້ບັດນີ້ເດີ ມັນຍຸງກິນຫຼາຍໂພດນີ້. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຫາເງິນຫາຄຳ ໂດຍ ສາທຸ ໃຫ້ສົມຄວາມປາດຖະໜາເດີລູກ. ໂດຍ ໂດຍ ທາງແມ່ກໍຂໍໃຫ້ມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍຄິດເຫັນເຂົ້າມາເນາະ ຂໍໃຫ້ຄວາມໃຝ່ຝັນເພິ່ນເປັນຈິງ ມີດິນມີດອນຢູ່ກັບລູກກັບເຕົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ສູ້ໆ ອົດໄປຫັ້ນແຫຼະເນາະ. ພີ່ນ້ອງເອີຍ ໄປຊະເດີແມ່ເດີ ຢູ່ດີມີແຮງ. ມື້ອື່ນນີ້ບາງເທື່ອແມ່ກໍຊິ ຄັນວ່ານັ້ນກໍຊິໄດ້ໄປວຽກນຳພໍ່. ໂອ້ ແມ່ກໍໄປນຳ ໄປຊ່ອຍລາວ. ແມ່ນແລ້ວ ເຮັດຊ່ອຍກັນເນາະ ເຮົາກໍພໍໄດ້ຢູ່ໄດ້ຊິໄດ້ ມັນຕ້ອງໄດ້ໃຊ້ໄດ້ຈ່າຍແຫຼະ ພີ່ນ້ອງເອີຍເນາະ ອີ່ຫຍັງກໍໄດ້. ຄືນີ້ໄດ້ ຄືນີ້ຫາເຂົ້າໂຮງຮຽນນີ້ ເຂົາເວົ້າແລ້ວເດ້ນີ້ ສອງຄົນນີ້ຫັ້ນ ບໍ່ຕ່ຳແລ້ວ 500,000. ໂອ້ ເຮົາເຂົ້າຕະບິດນີ້ບໍ່? ບໍ່ ເພາະວ່າເຂົ້າແລ້ວ ແຕ່ລະເດືອນບໍ່? ແມ່ນ ໄດ້ຂຶ້ນຫ້ອງ ປ.3 ປ.4 ແລ້ວເດ້ລູກ. ຄ່າເທີມວ່າຊັ້ນຊະ. ຄ່າເທີມນະ ບໍ່ໄດ້ກໍແຕ່ລະເດືອນເນາະ. ແມ່ນ ປີກາຍນີ້ຫັ້ນ ຄົນໜຶ່ງຫັ້ນ 180,000 ປີນີ້ນີ້ຫັ້ນເຂົາລວມເລີຍເດ້ ເຂົາວ່າຄົນໜຶ່ງນີ້ຫັ້ນ ສອງຄົນນີ້ຫັ້ນຕົກຢູ່ 500,000 ເຂົາເວົ້າ. ເພີ່ມ ຖືວ່າເພີ່ມຂຶ້ນ ໂດຍ ບາດນີ້ເນາະ. ໂດຍ. ເພິ່ນໄດ້ຂຶ້ນຫ້ອງໃຫຍ່ຂຶ້ນອີກເດ້ເນາະ. ແມ່ນ. ຂຶ້ນຫ້ອງ ປ.2 ບໍ່ບາດນີ້? ຢູ່ນີ້ ປ.4 ປ.4 ກັນເດ້ຜູ້. ແມ່ນ. ໂອ້ ຂຶ້ນຫ້ອງໃຫຍ່ເດ້ ປ.4 ເດ້. ຜູ້ນ້ອຍ ປ.3. ຫ້ອງ ປ.2 ປ.3 ໄດ້ຖືວ່ານັ້ນຢູ່. ເອົ້າເນາະ ຊິໄດ້ກັບປ້າເດີບັດນີ້ເດີ. ໂຊກດີ ໂຊກດີ ໂດຍ ອາບນ້ຳອາບໃນກໍຊິໄດ້ກິນເຂົ້າກິນນ້ຳ ກໍຢູ່ກໍນອນໄດ້ ມັນຍຸງຫຼາຍເນາະ. ໃຫ້ແຕ່ຕັ້ງໃຈຮຽນ. ໂດຍ. ເຂົ້າຫາກະເຂົ້າ ແຕ່ກີ້ແມ່ກໍບໍ່ໄດ້ມີເງິນ. ຫາກະເຂົ້າ ຄັນຊິວ່າຫາກະເຂົ້າໄດ້ 2 ປີ 3 ປີນີ້ນະລູກເອີຍ. ເຂົ້າໄດ້ 2-3 ປີເນາະ. ໂດຍ. ແຕ່ກີ້ຫັ້ນ ເພາະເຂົ້າອັນນີ້ກໍເຫັນບໍ່ ເຂົ້າອັນນີ້ກໍເງິນພໍ່ລູກເອີຍ ພໍ່ເຖົ້າ ພໍ່ຂອງແມ່ນີ້ ລາວກໍເປັນຄົນພິການລູກ ແຕ່ລາວສານບົ້ງ ສານກະຕ່າ ສານໝວຍ ສານຫຍັງ ລາວກໍສານຕິບເຂົ້າຕິບນ້ຳຂາຍ. ແມ່ນ. ໃຊ່ ລາວກໍຂາຍ ຂາຍ ລາວກໍບໍ່ໄດ້ຊື້ຫຍັງ ລາວກໍເກັບມີ ເກັບໄວ້ເລື້ອຍໆເນາະ. ແມ່ນ ເກັບໄວ້. ຈົນກໍພໍໄດ້ໃຊ້ຈ່າຍແລ້ວກໍໄດ້ເນາະ ຈົນ 5-6 ລ້ານ ແລ້ວກໍພໍດີມາໃຫ້ຫຼານ ມາໃຫ້ລູກສາວນີ້ ໃຫ້ລູກ ໃຫ້ຫຼານເຂົ້າຮຽນ. ໂອ້ ເນາະ ເພິ່ນກໍຖືວ່າດີແລ້ວເນາະ ເພິ່ນກໍຊິເຫັນລູກເຫັນຫຼານເນາະ. ແຕ່ບັດນີ້ຫັ້ນ ລູກແມ່ນີ້ເຂົ້າໂຮງຮຽນ ແລ້ວກໍໄດ້ປີໜຶ່ງສອງປີ ປີທີສາມກໍພໍດີເພິ່ນເສຍລູກເອີຍ. ແລ້ວເຈົ້າວ່າ ໂອ້ ເຈົ້າວ່າບໍ່ມີມົງຄອງ ບັດນີ້ຫັ້ນ ໂອ້ ເພິ່ນບໍ່ຢູ່ແລ້ວເດ້. ກໍເພິ່ນກໍພໍໄດ້ ໂດຍ ເຮັດວຽກເຮັດງານເພິ່ນໄດ້ເນາະ. ຫາເພິ່ນບໍ່ມີແຫຼະ ເພິ່ນກໍໄປເອົານຳເພິ່ນ ເພິ່ນກໍໃຫ້. ໂດຍ ເອົາປະມານນັ້ນແຫຼະ ເຊີນແມ່ເດີ. ຈັ່ງໃດກໍມື້ໜ້າມື້ໃນ ຄັນວ່າ ໂດຍ ມີໂອກາດກໍຈະມາຢ້ຽມມາຢາມໃໝ່ເດີ. ຢູ່ດີມີແຮງ ມີແຮງກັນ ໂດຍ ວຽກງານກໍໃຫ້ເດີນວ່າມື້ໜ້າມື້ໃນ ໂດຍ ສຸຂະພາບແຂງແຮງ. ສາທຸ ຂອບມຸກຂອບໃຈຫຼາຍໆ. ໄປບອກທາງນ້ອງຫຼ້າເພິ່ນກ່ອນ. ສະບາຍດີອ້າຍເດີລູກ ສະບາຍດີລູກ. ກັບປ້າໄດ້ບັດນີ້ເດີ. ຍຸງກິນຫຼາຍໝ່ອງເລີຍເດ້ ຍຸງກິນຫຼາຍໝ່ອງເລີຍ. ມາອວຍພອນໃຫ້ອ້າຍ ມີຢູ່ມີກິນມາລູກ. ປິ່ນໜ້າໃສ່ ອວຍພອນໃຫ້ອ້າຍ ລະວັງເດີ ລະວັງອັນ ມາອວຍພອນລູກ ມາອວຍພອນໃຫ້ອ້າຍ. ດຽວ ແປັບໜຶ່ງເນາະ. ຍຸງຫຼາຍ. ຂອບໃຈເດີ ບ່າວແສນ ທີ່ຊື້ຂອງກິນມາໃຫ້ນ້ອງ. ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວນປາດຖະໜາ ສາທຸ. ໂດຍ ຂອບໃຈທາງນ້ອງໆເພິ່ນ ພີ່ນ້ອງເອີຍເນາະ ອວຍພອນໃຫ້. ເອົາ ທາງນ້ອງໆເພິ່ນກະຂໍໃຫ້ຢູ່ດີມີແຮງເນາະ ໃຫຍ່ໄວໆ ຮຽນເກັ່ງໆເດີ ເຮັດວຽກເຮັດງານຊ່ອຍພໍ່ຊ່ອຍແມ່ ພີ່ນ້ອງເອີຍ. ຍຸງກໍຫຼາຍ ກັບປ້າເພິ່ນກ່ອນບາດນີ້ ເພິ່ນໜຶ້ງເຂົ້າ. ໄດ້ຍຸງໄດ້ ເຂົ້າມາໃຫ້ຍຸງຈັກໜ້ອຍນີ້. ແຕ່ວ່າເບົາລີມາມື້ຄືນນີ້ ອູດທັງພຸ້ນທັງ ແມ່ຊີມັນຕ້ອງໄດ້ທາຢາກັນຍຸງນຳເດ້ເນາະ. ໂດຍ ລະວ່າຍຸງຫຼາຍແທ້ແມ່ ຫຼາຍຫັ້ນແຫຼະລູກ. ແມ່ນ ຄ່ຳແຮງຫຼາຍແຫຼະ ຄ່ຳແຮງຫຼາຍ. ເປົ້າຫຼ້າ ທໍ່ນະ ມັນນັ້ນນະ ເປື້ອນ ມັນເປື້ອນ. ເອົາຢູ່ໃນທໍ່ນະ. ເອົາຕົວນັ້ນບໍ່? ໂດຍ. ເມົາຢາກັນຍຸງອີກແລ້ວຈັກນີ້ ເມົາກໍຢາກັນຍຸງອີກແລ້ວ ເມົາຢາກັນຍຸງອີກແລ້ວຈັກກະດີ. ພຸ້ນນະ ຈົນອີ່ມ. ໂອ້ຍ ໄປກ່ອນ ໄປກ່ອນ ພີ່ນ້ອງ ຍຸງຫຼາຍເນາະ. ພຸ້ນແຫຼະ ມື້ໜ້າມື້ໃນຈັ່ງພໍ້ກັນໃໝ່ ຈະໄດ້ມາຢ້ຽມມາຢາມເພິ່ນ ພີ່ນ້ອງເອີຍເນາະ. ໂອ້ຍ ຍຸງຫຼາຍຂະໜາດ. ໄປ ລຳລາໄປກ່ອນເດີ ພີ່ນ້ອງເດີ.